ສະຫວັດດີຄ່ະທຸກຄົນ ມາເບິ່ງກິດຈະກຳຍາມເຊົ້າໆຂອງແຕ່ລະຄົນເນາະ ພີ່ນ້ອງເນາະ. ແມ່ກໍຊິເປັນມືກ້ອງ ປັນວຽກກັນເຮັດພີ່ນ້ອງ. ນ້ອງມຸກຊິກວາດຂີ້ເຫຍື້ອໃບຕອງອອກ ສ່ວນນີ້ລະຈັ່ງຊິຄອຍໃຫ້ເອື້ອຍນາງໃຫຍ່ບໍ ຫຼືວ່າເອື້ອຍນາງນ້ອຍເພິ່ນມາຖູເນາະ. ເຮົາກໍເຂົ້າໄປເບິ່ງເຮືອນຄົວກັນເລີຍວ່າສອງເອື້ອຍນ້ອງທາງນັ້ນເຮັດຫຍັງກັນແດ່. ກວາດໃຫ້ມັນກ້ຽງໆເດີລູກເນາະ. ໂດຍ ກ້ຽງແຮງ ກ້ຽງແຮງ ກ້ຽງແຮງ. ກວາດດີເດີລູກນະ ຫົວຫຍໍ້ຫົວຫຍອງຢູ່. ມາເບິ່ງສ່ວນນີ້ກ່ອນພີ່ນ້ອງ. ເຂົ້າຄົວ ປ້າ ຖ່ານນີ້ຍັງເຫຼືອຫຼາຍແທ້ໃຫຍ່. ລູກຊິເຮັດຫຍັງກິນນະ? ໃສ່ຖ່ານຫຼາຍໂພດ ໃສ່ຖ່ານຫຼາຍໂພດ. ລືມສະບາຍດີ ສະບາຍດີຈ້າ ເຊົ້າໆເດີຈ້າ. ລືມສະບາຍດີ ສະບາຍດີຕອນເຊົ້າໆເດີນະ. ໂອ້ຍ ເຊັດແດ່ເດີ ຝານີ້ເດີລູກນະ. ຫຼັງຈາກທີ່ເຮົາເຂົ້າມາເຮືອນຄົວແລ້ວກະ ແລ້ວທາງນີ້ແລ້ວກະຊິພາກັນອອກໄປຂ້າງນອກ ວ່າພວກເພິ່ນຊິພາກັນເຮັດຫຍັງຕໍ່ເນາະ ພີ່ນ້ອງເນາະ. ຫຼັງຈາກທີ່ກວາດເຮືອນໃຫ້ເອື້ອຍແລ້ວກະລົງໄປຫົດດອກໄມ້ໃຫ້ແມ່ຕໍ່ ນ້ອງມຸກເພິ່ນເຮັດໜ້າທີ່ໃຜໜ້າທີ່ມັນ ພີ່ນ້ອງເອີຍ. ເອີ ກັນນ້ຳນະລູກ ຫົດໃສ່ເຫງົ້າມັນຫັ້ນມອມ. ແດດ ແດດມື້ນີ້ພີ່ນ້ອງເອີຍ. ອາກາດນະ ຫາກະ 6-7 ໂມງນີ້ ນີ້ແດດຈົນຈັກຊິວ່າແມ່ນຫຍັງ. ຫົດໃຫ້ມັນປຽກໆນະລູກເດີ ບໍ່ເອົາມືຕັນແນວນັ້ນລູກ ບໍ່ເອົາມືຕັນ. ເອົາຢືນດູ ຫົດມາ ຫົດມາລູກ ຫົດມາ. ສ່ວນເອື້ອຍນ້ອຍກໍຈັດການຕໍ່ ຫຼັງຈາກກັນ ເຈົ້າເຮັດກິນໄດ້ນາງໃຫຍ່ເອີຍ. ມີເທົ່ານີ້ແຫຼະເນາະ ວຽກເຮົາແຕ່ລະມື້ເຊົ້າກໍ ພີ່ນ້ອງເອີຍ. ເອື້ອຍກໍຊິເປັນຜູ້ຖູ ນ້ອງຊິເປັນຜູ້ຫົດດອກໄມ້ດອກຕອກໄປຈັ່ງຊັ້ນແຫຼະ. ອີຫຍັງເກາະ? ເອີ ເປີດຢູ່ດຽວນີ້ຫັ້ນລູກ. ບໍ່ແລ້ວ ຄືແບບ ເອີ ໄດ້ໝົດກຳລັງໃຈແລ້ວນີ້. ເອີ ສົ່ງກຳລັງໃຈໃຫ້ນ້ອງນ້ອຍ ສົ່ງກຳລັງໃຈໃຫ້ເອື້ອຍລະເນາະ. ປູນນ້ອງມຸກ ໃສນ້ອງມຸກ? ຫົວຫຍໍ້ຫົວຫຍອງຢູ່ ດຶງມາລູກ ທໍ່ນ້ຳຫາ ໂອເຄ ຊັ້ນແຫຼະ. ເຈົ້າຫົດດອກໄມ້ແລ້ວ ເຈົ້າໄປເກືອປາເດີ. ມື້ວານນີ້ກໍເກືອເພິ່ນວ່າ. ມື້ນີ້ຊິພາພີ່ພານ້ອງ ພາລູກໆອອກໄປທາງຂ້າງນອກອີກພີ່ນ້ອງ ມື້ນີ້ ຈັກຊິໄປໃສກັນ ຕິດຕາມໄປໃນຄລິບນຳກັນເດີພີ່ນ້ອງເດີ. ເພາະວ່ານາງໃຫຍ່ເພິ່ນມາກໍຢາກພາເພິ່ນໄປເປີດຫູເປີດຕາ ແມ່ນຫຍັງແດ່ຫັ້ນນະ ກໍເລີຍວ່າຖືໂອກາດພາລູກອອກໄປຂ້າງນອກເລີຍມື້ນີ້ ຫຼັງຈາກກິນເຂົ້າກິນນ້ຳເຊົ້າແລ້ວ. ນີ້ ຕົ້ນນີ້ ຈັກໜ້ອຍເຈົ້າຂຶ້ນມາຫົດ ລູກຂຶ້ນມາຫົດໃຫ້ແມ່ຢູ່ເທິງເນີ ຈັກໜ້ອຍເນີ. ໂຕນີ້ແມ່ຈາດດອກໄມ້ພີ່ນ້ອງ ອັນນີ້ຢາກເຮັດ ເຫັນຢູ່ໃນຢູທູບເພິ່ນບອກວ່າ ອັນມີກ້ຽວມີຫຍັງ ແບບຖັກຜົມນີ້ ຖັກຫຍັງນີ້ທຳນອງນີ້ ແຕ່ຖ້າໃຫ້ມັນເປັນປົງຮາກກ່ອນຈັ່ງຊິຄ່ອຍເອົາອອກໄປປູກໃສ່ບ່ອນອື່ນ. ປ້າເພິ່ນຂໍມານຳບ່າວນາ ບ່າວນາໃຫ້ປ້າສອງສາມໂຕ ຈັກຢູ່ໃສຊັບ ນີ້ເດ້ ນີ້ເດ້ ນີ້ເດ້. ເອີຍ ໂດຍ ໂດຍ ຫົດແລ້ວຜັກຂະແຍງ ຜັກຂະແຍງນ້ອງມຸກເອົາມາປູກ ງາມໆ ພີ່ນ້ອງເອີຍ ພໍໄດ້ເກັບ. ລູກຢ່າເອົາມືຕັນທໍ່ມັນນະລູກ ມັນອັນນັ້ນ ກໍຊິລູກເອັນອັນນີ້ ໂອເຄ ເອົາຂຶ້ນມາຫົດຢູ່ເທິງໃຫ້ແມ່. ນີ້ ປາກະເນາະ. ເລີ່ມໃຫຍ່ ເລີ່ມໃຫຍ່ຂຶ້ນ. ປາກະໂຕສີແດງແດງ. ເອົາມາແຕ່ເຮືອນນັ້ນ ພໍ່ກັບແມ່ໄດ້. ງາມເນາະ ໂຕແບບສີແດງແດງແບບນັ້ນ. ຈັກປາລຸງເຫັນຢູ່ເນາະ ປາມັນແດດ. ນ້ອງນ້ອຍ ຖົງມາໃສ່ລະ. ນ້ຳທີສອງແລ້ວ ນ້ຳທີສອງແລ້ວ. ເອີ ນ້ອງນ້ອຍເຈົ້າ ນ້ຳທີສອງແລ້ວ. ເຈົ້າໄປເກືອປາເລັວ ໆ. ນ້ອງມົກໄປເກືອປາເດີຈ້າ. ນ້ອງມົກເກືອປາເດີຈ້າ. ບາງທີອີ່ໂພະບໍ່ຢູ່ແລ້ວກະເກືອໃຫ້ອີ່ໂພະ. ໂຕນີ້ເດີຈ້າ ທີ່ອີ່ໂພະເກືອປາເນາະ ແຕ່ວ່ານ້ອງມົກກັບອີ່ແມ່ເກືອບໍ່ເປັນ ກໍເລີຍເອົາຫົວອາຫານເອົາ ມັນກໍກິນຢູ່ໄດ້. ໂອ້ ຫຼາຍ ຫິວແຮງ ຫິວແຮງ. ປົກກະຕິພໍ່ຊິເອົາປວກໃຫ້ ດຶງໄປພຸ້ນ ເອົາໄປພຸ້ນລູກ. ຕອນເຊົ້ານະ ອີ່ໂພະກໍ ປ້ອນກ່ອນລູກ ປ້ອນກ່ອນ. ເຫັນປາກໍຄິດຮອດອີ່ໂພະຫຼາຍໆ. ຊັ້ນບໍ່? ເຫັນປາກໍຄິດຮອດອີ່ໂພະຫຼາຍ ໆ. ເຫັນປາແລ້ວຄິດຮອດອີ່ໂພະ. ຄິດຮອດແຮງບໍ່? ຄິດຮອດສ່ຳໃດ? ຄິດຮອດຫຼາຍ. ຄິດຮອດຫຼາຍ. ຄິດຮອດສ່ຳນີ້. ຄິດຮອດສ່ຳນັ້ນເລີຍ. ນັບເບິ່ງ ຄິດຮອດສ່ຳໃດ? ໜຶ່ງ ສອງ ສາມ ສີ່ ຫ້າ 10 20 30 40 ວ້າ 50 50 60 70 80 90 100. ເຈົ້າຄິດຮອດ 100 ເລີຍພີ່ນ້ອງ. ເຮັດກໍມາເບິ່ງເອື້ອຍມົກເກືອປາ. ສະບາຍດີກ້ອງແດ່ລູກ. ສະບາຍດີປ້າລຸງ. ອ້າວ ອີ່ຫຼ້າຍັງບໍ່ເຊົາໄຂ້ຢູ່ຫັ້ນລູກ. ຊິໄດ້ສັກຢາມື້ນີ້. ໝາເພິ່ນກໍຂີ້ດື້ແທ້. ເອົາ ເອີ ໄປກິນ ກິນເຂົ້ານຳໝູ່. ໃຫຍ່ຈັກໜ້ອຍລະ. ເອົາ ງາມຮຽບຮ້ອຍແລ້ວ ເອື້ອຍລະນ້ອຍເຮັດສະອາດສະອ້າງເລີຍພີ່ນ້ອງ. ສີດນ້ຳຫອມໃສ່ອີກ ຫອມຊ່ອຍໆເລີຍ. ແລ້ວລະເຈົ້າເຮັດກິນໃນ ໂອເຄ ຈັກໜ້ອຍຈັ່ງຄ່ອຍຕຳລູກ. ຕ່າງຝ່າຍຕ່າງເຮັດໜ້າທີ່ຂອງໃຜຂອງມັນແລ້ວຮຽບຮ້ອຍແລ້ວພີ່ນ້ອງ. ນ້ອງມຸກມີຫຍັງແດ່ມື້ນີ້? ນ້ອງມຸກມີກວາດເຮືອນ ມີ ນ້ອງມຸກຫຼາຍໆກວ່າໝູ່ ມີຫົດດອກໄມ້ ແລ້ວກໍໄປເກືອປາໃຫ້ໂພະພໍ້. ເອື້ອຍລະນ້ອຍເດ້ ມີຫຍັງ? ລ້າງຖ້ວຍແລ້ວກັບຖູເຮືອນ. ລ້າງຖ້ວຍກັບຖູເຮືອນ. ໃຫຍ່ເດ້? ແມ່ນ ໜ້າໂຕະກັບເປັນຫ້ອງກິນ. ໜຶ້ງເຂົ້າພໍ້. ແມ່ນ. ກິດຈະກຳຂອງສາມສີ່ແມ່ລູກກໍຄືຊິເຮັດຈັ່ງຊີ້ຕະຫຼອດເນາະ. ຖ້າແມ່ນນາງໃຫຍ່ບໍ່ໄດ້ມາ ກໍຊິໜ້າທີ່ຂອງນາງນ້ອຍກໍຊິເພີ່ມຂຶ້ນອີກຄືກັນ ໜຶ້ງເຂົ້າແດ່ ແລ້ວກໍມ້ຽນໜ້າໂຕະແດ່. ສ່ວນກວາດເຮືອນນີ້ຊິປ່ອຍໃຫ້ເປັນຂອງນ້ອງມຸກ ມັນເປັນວຽກເບົາໆ. ແລ້ວກໍດີມົກດີໃຈນຳອີ່ໂພະ ແຕ່ວ່າ ໄດ້ 1000 ຊັບແລ້ວ. ຂອບອົກຂອບໃຈຫຼາຍໆ ພີ່ນ້ອງ ທີ່ຄອຍສະໜັບສະໜູນຊ່ອງພໍ່ປັນໄອພີເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ ດີໃຈຍັງໄງ ລູກກໍດີໃຈ. ຕອນທີ່ກວາດເຮືອນນະ ອັນນັ້ນ ມັນຕິດກັບຕີນ ຖູໄປຖູມາ. ນີ້ກໍເຈັບປາກ ໄຂ້ສອງສາມມື້ເທົ່ານັ້ນຫັ້ນ ເປື່ອຍເລີຍປາກຫັ້ນພີ່ນ້ອງເອີຍ. ເອົາ ເວົ້າຍາວເວົ້າຍືດ ຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ຊິຂໍຕົວລາປ້າລຸງໄປກ່ອນເດີຈ້າ. ຝາກກົດໄລກົດແຊຊ່ອງຄອບຄົວສາວບຸນໃຫ້ແດ່ເດີຈ້າ ແລ້ວກໍຝາກຊ່ອງພໍ່ປັນໄອພີແດ່ເດີຈ້າ. ພໍ່ປັນໄອພີ ດຽວຕິດຕາມໄປວ່າສາມສີ່ແມ່ລູກມື້ນີ້ຊິພາລູກອອກໄປທາງໃດເນາະ ເພາະວ່ານາງໃຫຍ່ກໍດົນໆຄ່ອຍມາເທື່ອໜຶ່ງ. ຊິຖ້າວ່າໃຫ້ຢູ່ແຕ່ໜ້າຫ້ອງເຊົ່າ ຊິຢູ່ແຕ່ໜ້າຫ້ອງພັກຫຼາຍກໍ ມັນກໍເປັນການຄືວ່າຢູ່ໝ່ອງເກົ່າເນາະ. ເພາະວ່າຢູ່ເຮືອນກໍຢູ່ຄົນດຽວຢູ່ແລ້ວ ກໍຊິພາເພິ່ນອອກໄປເປີດຫູເປີດຕາເລັກໆນ້ອຍໆ. ຈັກຊິໄປທາງໃດກໍໃຫ້ຕິດຕາມເບິ່ງໃນຄລິບນີ້ເດີພີ່ນ້ອງເດີ. ບາຍບາຍ. ບາຍບາຍ.